ຢາກເປັນກໍຕ້ອງຮຽນຮູ້, ຢາກເຮັດນ້ຳລຳໄຍເປັນ, ເຮັດນ້ຳຫວານລຳໄຍເປັນ, ກໍຕ້ອງມາຮຽນຮູ້ທີ່ຈະເຮັດ. ສະບາຍດີ, ລຳໄຍຈາກສວນພໍໄດ້ກິນກະຫຼາຍແຮງ ແລະ ລຳໄຍກະຫຼາຍເນາະ ໃນຫຼາຍໆສວນ, ແຕ່ວ່າໄວ້ປີໜ້ານີ້ບໍ່ຄ່ອຍມີໄດ໋ນີ້, ຈັກໜ້ອຍນີ້ລຳໄຍໝົດນີ້ກະຫາກິນຍາກໄດ໋, ລາຄາກະຢາກແພງ, ກະເລີຍວ່າມາແກະແຍກໃນເບິ່ງເນາະ. ທຳອິດເຫັນເຂົາເຮັດໃນຄລິບວິດີໂອ ຄືວ່າງ່າຍເນາະ, ມາແກະເບິ່ງຂອງຕົວເອງນີ້ກະຍາກເຕີບໄດ໋. ບັດນີ້ຜ່ານໄປຢູ່ປະມານ 5 ນາທີ ເຮັດໄປເຮັດໄປເລີ່ມເປັນແລ້ວ, ໄວໆ ງ່າຍ, ວິທີນີ້ງ່າຍດີເນາະ, ເອົາບ່ວງຄວັນເຂົ້າໄປຊື່ໆ. ນ້ຳລຳໄຍ ເຮັດນ້ຳລຳໄຍກໍບໍ່ຍາກ, ແລ້ວຂ້ອຍກໍບໍ່ຄ່ອຍເຄີຍວ່າ ບໍ່ເຄີຍກິນເລີຍແຫຼະນ້ຳລຳໄຍ ເພາະວ່າຂ້ອຍຢ້ານມັນຫວານເນາະ. ບັດນີ້ມາລອງເຮັດກິນເອງເບິ່ງ, ມາປັບສູດໃຫ້ມັນເຂົ້າກັບໂຕເອງເນາະ. ຄືເຮົາຮຽນຮູ້ທີ່ຈະເບິ່ງຕາມຄລິບວິດີໂອຕ່າງໆ ແລ້ວກໍມາຮຽນຮູ້ເບິ່ງວ່າເຮັດແນວໃດ. ເພິ່ນວ່າໃສ່ໃບເຕີຍ, ຂ້ອຍບໍ່ໃສ່ ເພາະວ່າຂ້ອຍຢາກໄດ້ກິ່ນຫອມຂອງລຳໄຍ ແລ້ວນ້ຳຕານໜ້ອຍໜຶ່ງ, ເອົາຄວາມຫວານຂອງລຳໄຍເຮົາອອກມາໃສ່ເນາະ, ສ່ວນເອົາຟອງອາກາດທີ່ເປື້ອນໆອອກມາ ແລ້ວກະກິນລອງເບິ່ງ, ຫອມເນື້ອລຳໄຍທີ່ຕົ້ມແລ້ວກະແຊບດີ. ບັດນີ້ນ້ຳຫວານລຳໄຍຄັກເດ້, ຫວານກະທິເຂົ້າໄປກັບເນື້ອລຳໄຍທີ່ຕົ້ມສຸກ, ນຸ້ມເຂົ້າກັບໝາກແຕງ ແຊບດີ. ແພັກແຊ່ແຂງເບິ່ງ, ບັດນີ້ເປັນເບິ່ງວ່າ 2-3 ມື້ນີ້ຊິເປັນກິນບໍ່.